ຢູ່ບໍ່ໄດ້ກໍຕາຍຊະ ຊິເປັນນຳຂ້ອຍເຮັດອີ່ສັງ? ອ້າວ ລູກຄືວ່າແນວນັ້ນ? ມູນມັງເງິນຄຳພໍ່ກໍໃຫ້ລູກເບິດແລ້ວເດ້. ໂອ້ ສ່ຳນີ້ກໍທວງບຸນທວງຄຸນບໍ່ພໍ. ຂ້ອຍບໍ່ໄດ້ເປັນບ້າເດີ ຊິມາເບິ່ງເຈົ້າ. ລູກຜົວຂ້ອຍກໍມີ. ອີກຸກຫັ້ນມັນຕິດໄພ້ໄດ໋ພໍ່. ຕົບປາກມຶງຫັ້ນ ມຶງຊິມາຫາເລື່ອງໃສ່ນ້ອງໃສ່ນຸ່ງ ອີຂວງ ຄືຊິອິດສາເດ້ເນາະຫັ້ນເນາະ. ເຫັນກູກັບນ້ອງໄດ້ດິບໄດ້ດີ ກູຊິເປັນຄົນໃນເມືອງ. ຂ້ອຍບໍ່ໄດ້ຄິດແນວນັ້ນດອກພໍ່. ເອີຍ ບໍ່ຄິດຫຼາຍກໍຄິດໜ້ອຍຫັ້ນແຫຼະ. ອັນໜັງໜ້າຄືມຶງຫັ້ນ ອັນແມ່ມຶງຕາຍກໍຍ້ອນມຶງຫັ້ນແຫຼະ ອີຂວງ. ເອົ້າ ອີແມ່ຕາຍ ແລ້ວກໍເປັນມະເຮັງຕາຍ ມັນຊິກ່ຽວຫຍັງກັບຂ້ອຍ? ອັນເປັນຫຍັງຊິບໍ່ກ່ຽວ? ກ່ຽວກັບມຶງໂດຍກົງແຫຼະ. ມຶງຫັ້ນອີຂວງ ອີໂຕຊວຍ. ພໍ່ ປານໃດເຈົ້າຊິປັນມູນປັນມັງໃຫ້ພວກຂ້ອຍນີ້? ອ້າວ ອີອັນນີ້ ກູບໍ່ທັນໄດ້ຕາຍ ຊິມາຖຽງເອົາມູນເອົາມັງນະ. ບໍ່ແມ່ນຖຽງ ເຈົ້າກໍເຖົ້າເຕີບແລ້ວເດ້. ບໍ່ແມ່ນຫຍັງດອກ ຄັນເບິດເຈົ້າໄປແລ້ວ ເອື້ອຍນ້ອງຊິຜິດກັນ. ໂຕກໍເວົ້າໄປເລີຍ ອີພໍ່ລາວຍັງແຂງແຮງຢູ່ ລາວບໍ່ທັນໄດ້ແຈບງ່າຍດອກ. ກໍບໍ່ວ່າດອກ ອ້າຍນ້ອງກໍມີແຕ່ສອງຄົນ ຄືບໍ່ປັນໃຫ້ມັນແລ້ວບໍ່ພໍ່? ໂອ້ຍ ຍາກນຳມູນນຳມັງນີ້ເນາະ ອົດສາວ່າຫຼວງວ່າຫຼາຍ. ກູໄປເບິ່ງໝໍກ່ອນວ່າກູຊິໄດ້ເພິ່ງໃຜ. ຄັນກູໄດ້ເພິ່ງໃຜ ກູກໍຊິໃຫ້ຜູ້ນັ້ນຫຼາຍ. ໂອ້ຍ ເຈົ້າກໍຊິໄດ້ເພິ່ງຂ້ອຍນີ້ແຫຼະພໍ່. ເອີນາ ໂຕນີ້ນີ້ມັນເວົ້າບໍ່ໄດ້ດອກ. ຫຶ ໃຜໂທມາ? ຮັລໂຫຼ ສະບາຍດີ. ແມ່ໝໍຕູບໍ? ເອີ ຈັ່ງໃດກຸ້ງ ມີວຽກບໍ? ຈັກໜ່ອຍອີ່ພໍ່ຊິເຂົ້າໄປດູໝໍນຳເດີ. ແລ້ວຊິໃຫ້ເຮັດຈັ່ງໃດ? ໃຫ້ເຈົ້າເວົ້າວ່າ ລາວຫັ້ນຊິໄດ້ເພິ່ງແຕ່ຂ້ອຍ. ໂອ້ ຫ້ວຍ ແຕ່ວ່າຄ້າຂາຍໂຕນີ້ຫັ້ນ ມັນກະໜັກແດ່ໃດ໋. ເອີ ຊິໂອນໃຫ້ດອກໂຕນັ້ນຫັ້ນ. ສະບາຍດີແມ່ໝໍ. ເອີ ສະບາຍດີ. ເອົາ ນັ່ງກ່ອນ ນັ່ງກ່ອນ. ໄປຈັ່ງໃດມາຈັ່ງໃດ? ໂອ້ຍ ວ່າຢາກໄປເບິ່ງໝໍນຳແມ່ໝໍນີ້ແຫຼ້ວ. ໂອ້ ຢາກເບິ່ງກ່ຽວກັບຫຍັງລະ? ຄັນແມ່ໝໍທາຍບໍ່ຜິດນີ້ ຄືຊິມາເບິ່ງກ່ຽວກັບລູກກັບເຕົ້າແມ່ນບໍ່? ໂອ້ ຄິວອີ່ຫຼີ. ແມ່ໝໍຮູ້ໄດ້ຈັ່ງໃດວ່າຂ້ອຍຊິມາເບິ່ງກ່ຽວກັບລູກກັບເຕົ້າ? ຄັນບໍ່ຮູ້ກໍບໍ່ແມ່ນໝໍດູແຫຼະເນາະ ເຈົ້າກໍໄດ້. ໄປ ໄປແຕ່ງຂັນມາກ່ອນໄປ. ເອົາ ໄຫວ້ສາແມ່ໝໍເບິ່ງໃຫ້ແດ່. ຂາຍຢາກໜ້ອຍເນາະ. ເອີ ບໍ່ໄດ້ຊິຕື່ມໃຫ້ແມ່ໝໍ ຄັນມັນໜ້ອຍກໍໄດ້. ຢາກຮູ້ຫຍັງຖາມມາ. ຢາກຮູ້ວ່າລູກສາວຂ້ອຍສອງຄົນຫັ້ນ ລະຫວ່າງອີປືກັບອີກຸ້ງຫັ້ນ ຂ້ອຍຊິໄດ້ເພິ່ງໃຜ? ໂອ້ ເບິ່ງຕິ ຂ້ອຍເບິ່ງທາງໃນເບິ່ງກ່ອນ. ຂ້ອຍຮູ້ແລ້ວ. ໂອ້ ເອົາ ຕົກລົງວ່າຊິໄດ້ເພິ່ງໃຜແມ່ໝໍ? ເຈົ້າຊິໄດ້ເພິ່ງສາວກຸ້ງເດີ ເພາະສາວກຸ້ງນີ້ເພິ່ນເປັນຄົນມີບຸນວາສະໜາໃດ໋. ສ່ວນສາວປືຫັ້ນ ລູກສາວກົກເຈົ້າຫັ້ນ ບໍ່ເປັນຕາດອກ. ດວງເພິ່ນຫັ້ນຂວາງພໍ່ຂວາງແມ່. ເຫັນບໍ່ ເມຍເຈົ້າຕາຍຫັ້ນ ກໍຍ້ອນສາວປືຫັ້ນແຫຼະ ດວງເພິ່ນຂວາງພໍ່ຂວາງແມ່. ໂອ້ ແນວນັ້ນເນາະແມ່ໝໍເນາະ. ແມ່ນ ຄັນເຈົ້າມີມູນມີຊັບມີສິນຫັ້ນ ຈະມອບໃຫ້ສາວກຸ້ງໂລດ ຜູ້ເຂົາຊິເບິ່ງຊິແຍງເຈົ້າຫັ້ນ. ໂອ້ ເອົາ ຂອບໃຈເດີແມ່ໝໍເດີ. ເອີ ໂອເຄ ໄປ ໄປ ໄປ. ຮຽບຮ້ອຍແລ້ວເດີກຸ້ງເດີ ໂອນມາເດີ ບັນຊີເກົ່າຫັ້ນ. ແມ່ ແມ່ ຂໍແດ່ຕິເງິນ ລູກຢາກກິນຂະໜົມ. ໂອ້ຍ ແມ່ບໍ່ມີດອກລູກ. ພຸ້ນໆ ໄປຂໍນຳພໍ່ໃຫຍ່ເປັງເຈົ້າພຸ້ນໄປ. ໄປ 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 ແມ່ຫວີໃຫ້ແລ້ວແລ້ວ. ເອົາ ດີໆ ໄປຊື້ຂະໜົມເດີລູກເດີ ຢາກຫຍັງຊື້ໂລດ. ພໍ່ໃຫຍ່ ພໍ່ໃຫຍ່ ຂໍແດ່ຕິເງິນ. ມຶງຊິເອົາໄປເຮັດຫຍັງ? ດາດາຢາກກິນຂະໜົມ ແມ່ບອກໃຫ້ມາຂໍນຳພໍ່ໃຫຍ່. ກູຂີ້ນີ້ ໜີໄປ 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 ກູບໍ່ໃຫ້ດອກ. ອ້າວ ບັກດີດີຫັ້ນເດ ພໍ່ໃຫຍ່ຍັງໃຫ້. ອັນນັ້ນນະ ເຂົາມີແມ່ດີ ແມ່ເຂົາຄ້ຳ ແມ່ເຂົາຄູນ ບໍ່ຄືແມ່ມຶງ. ແມ່ມຶງອີປື ມຶງຂວາງ. ພໍ່ໃຫຍ່ຄືເວົ້າໃຫ້ແມ່ແນວນັ້ນ? ເວົ້າ ຄົນແນວແມ່ມຶງຂວາງ. ໄປ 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 ໜີ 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 ຊິມາວຸ່ນມາວາຍນຳກູຢູ່ນີ້. ໂອ້ ລູກອີຂວາງ. ແມ່ ແມ່ ພໍ່ໃຫຍ່ບໍ່ໃຫ້ເງິນລູກຊ້ຳ. ຫ້ວຍ ສະມາແປກແທ້ ປົກກະຕິພໍ່ໃຫຍ່ລາວບໍ່ໄດ້ຂີ້ຖີ່ນະ. ຈັກແຫຼະ ລາວຮ້າຍລູກ ແລ້ວລາວກໍວ່າແມ່ເປັນຄົນຂວາງ. ພໍ່ໃຫຍ່ເວົ້າຈັ່ງຊັ້ນອີ່ຫຼີບໍ່ລະລະ? ແມ່ນ ລາວຍ້ອງສາວກຸ້ງພຸ້ນ ວ່າສາວກຸ້ງຫັ້ນດີ ແມ່ຫັ້ນຂວາງ. ຫ້ວຍ ພໍ່ໃຫຍ່ມຶງນີ້ເປັນຈັ່ງໃດ ສະມາເວົ້າຈັ່ງຊັ້ນກັບເດັກນ້ອຍ? ເບິ່ງ ພໍ່ ຈະໄປເວົ້າຫຍັງກັບອີດາດາ? ກູຊິໄດ້ເວົ້າອີ່ສັງ? ຈະເວົ້າວ່າຂ້ອຍຂວາງຫະ. ກໍແນວມຶງຂວາງເນາະ. ຂ້ອຍຂວາງອີ່ສັງ? ຂ້ອຍກໍຄືວ່າດີຢູ່ກັບພໍ່ກັບແມ່. ເອີ ມຶງກໍຂວາງຢູ່ຫັ້ນແຫຼະ. ຄັນຂ້ອຍຂວາງອີ່ຫຼີ ເຈົ້າກໍບໍ່ສົມຄວນຊິໄປເວົ້າແນວນັ້ນກັບເດັກນ້ອຍນະພໍ່. ເດັກນ້ອຍມັນຊິຄິດຈັ່ງໃດ? ຄິດແນວໃດກໍຢ່າຫົວມັນຕິ ຄົນແນວແມ່ມັນຂວາງ ມຶງຫັ້ນອີ່ຂວາງ. ຂ້ອຍຂວາງຫຍັງດຽວນີ້ພໍ່? ຂ້ອຍຄືບໍ່ໄດ້ເຮັດຫຍັງໃຫ້ເຈົ້ານະ. ມຶງຢ່າສູ່ເວົ້າວ່າບໍ່ໄດ້ເຮັດຫັ້ນ ອັນແມ່ມຶງຕາຍກໍຍ້ອນມຶງຫັ້ນແຫຼະ ອີ່ຂວາງ. ເອົ້າ ອີ່ແມ່ຕາຍ ລາວກໍເປັນມະເຮັງຕາຍ ມັນຊິກ່ຽວຫຍັງກັບຂ້ອຍ? ອັນເປັນຫຍັງຊິບໍ່ກ່ຽວ? ກ່ຽວກັບມຶງໂດຍກົງແຫຼະ. ມຶງຫັ້ນອີ່ຂວາງ ອີ່ໂຕຊ່ວຍ ຄັນບໍ່ເປັນຍ້ອນມຶງ ແມ່ມຶງກໍບໍ່ຕາຍດອກ. ໄປໄດ້ມາແຕ່ໃສອີກພໍ່ເອີຍ? ໄດ້ມາແຕ່ໃສກໍຢ່າກູ ມຶງຫັ້ນຈື່ມ້ຽນໂລດ ມຶງອີ່ໂຕຊ່ວຍ ອີ່ຂວາງ. ເອົາ ຜົວພວກມຶງໄປໃສເວີຍ ຄືບໍ່ເຫັນມາ? ອ້າຍຈ່ອຍລາວເມືອນາ ລາວເມືອປານຄັນນາ ຝົນຕົກມື້ຄືນນີ້ຄັນນາມັນຂາດ. ເອີຍ ຈັກແມ່ນຈັກບໍ່? ກໍແມ່ນຫັ້ນແຫຼ້ວ. ຄືວ່າແຫຼະເນາະ ໄດ້ຜົວກໍຜົວຂີ້ໂງ່ ມັນກໍໃຊ້ແຕ່ເຫື່ອແຕ່ແຮງຫັ້ນຕິ. ລະເຂີຍແສນເດລະລູກ ຄືບໍ່ເຫັນມາ? ອ້າຍແສນລາວໄປກິນເບຍກັບໝູ່ລາວ ໝູ່ລາວມາແຕ່ຕ່າງແຂວງ. ໂອ້ ຫ້ວຍ ດີໄດ໋ ດີໄດ໋ ຄົນເຮົານີ້ມັນຕ້ອງມີສັງຄົມໄດ໋ລູກ. ວ່າແຕ່ເພິ່ນມີເງິນຢູ່ບໍ່ລະ? ຂ້ອຍໃຫ້ເພິ່ນ 600,000 ມື້ເຊົ້ານີ້ພໍ່. ໂອ້ຍ ກຸ້ງເອີຍ ເຈົ້າກໍໂພດ ອັນຊ່ຳຫັ້ນມັນຊິພໍອີ່ຫຍັງ? ໃສເອົາ QR ເພິ່ນມາ ພໍ່ຊິໂອນໃຫ້ອີກລ້ານໜຶ່ງ. ບໍ່ໄດ້ໃດ໋ ໄປກັບໝູ່ກັບກອງ ມັນຕ້ອງໄດ້ໃຊ້ເງິນໃຊ້ຄຳນີ້ໄດ໋ລູກ. ໂອ້ຍ ບໍ່ໄດ້ ບໍ່ໄດ້ ສາວກຸ້ງນີ້ ເອົາເງິນໃຫ້ຜົວກໍໜ້ອຍແທ້ໆ ຈັ່ງໃດມັນຊິພໍກິນພໍຈ່າຍ. ເດີ ພໍ່ໂອນໃຫ້ເດີ ລ້ານໜຶ່ງ. ເອີ ພໍ່ ຈະມີຢູ່ບໍ່ໃນບັນຊີ 50,000? ໂອ້ຍ ອັນມຶງກໍຖາມສ່ຳບ້າເນາະ ອັນໃຜອັນຊິບໍ່ມີໃນບັນຊີອັນສ່ຳ 50,000. ຄັນຊັ້ນກໍໂອນໃຫ້ອ້າຍຈ່ອຍແດ່ຕິ ໃຫ້ລາວຊື້ແນວຢາສັງກະສີມາຢາສັງກະສີເຮືອນເຮົານີ້ນະ ມັນຮົ່ວ. ຂ້ອຍລືມເອົາເງິນໃຫ້ລາວມື້ເຊົ້ານີ້ ບັນຊີຂ້ອຍກໍເຂົ້າບໍ່ໄດ້. ເງິນລ້ານ 50,000 ຄັນບໍ່ມີຕິດໂຕ ໃຫ້ມັນໄປຕາຍຊະບັກຈ່ອຍຫັ້ນ. ໂອ້ຍ ຂ້ອຍຊິແທນດອກ ເງິນ 50,000 ຫັ້ນ ຈະໂອນໃຫ້ລາວກ່ອນ ຈັກໜ່ອຍຂ້ອຍຊິເອົາໃຫ້. ເອີຍ ຈະແມ່ນຫຍຸ້ງແມ່ນຍາກເນາະ ອັນສອງຜົວເມຍມຶງນີ້. ເອີ ຈັກໜ່ອຍຊິໂອນໃຫ້. ວ່າແຕ່ເອີ້ນພວກຂ້ອຍມານີ້ ມີວຽກບໍ່ພໍ່? ເອີ ກໍມີຫັ້ນແຫຼ້ວ ກໍຊິປັນມູນປັນມັງໃຫ້ພວກເຈົ້າຫັ້ນແຫຼະນີ້. ແມ່ນບໍ່ພໍ່? ເຈົ້າຊິໃຫ້ໂຕໃດຂ້ອຍແດ່ຫັ້ນ? ເອີ ສາວກຸ້ງຫັ້ນ ເອົາເຮືອນນີ້ ແລ້ວກໍນາສອງຕອນ ແລ້ວກໍສວນໜຶ່ງຕອນໃຫ້ເຈົ້າ. ບັດລົດໃຫຍ່ກັບເງິນກັບຄຳຫັ້ນເດພໍ່? ເອີ ລົດໃຫຍ່ກໍໃຫ້ເຈົ້າ ກັບຄຳ 10 ບາດຫັ້ນ ກັບເງິນ 100 ລ້ານຫັ້ນ ກໍແມ່ນໃຫ້ເຈົ້າ. ບັດຂ້ອຍເດພໍ່ ໃຫ້ຫຍັງ? ອ້າວ ມຶງບໍ່ມີຕີນມີມືບໍ່ປື? ຕີນມືກໍມີ ກໍສ້າງເອົາຫາເອົາ. ໂອ້ຍ ມູນມັງພໍ່ແມ່ຂ້ອຍກໍຢາກໄດ້ແດ່ແຫຼ້ວພໍ່. ເອົາ ຄັນຊັ້ນ ມຶງເອົານາຕອນໜຶ່ງເດີ ນາຕອນຢູ່ນາແຫກຫັ້ນ. ຫ້ວຍພໍ່ ບໍ່ໄດ້ເດ້ພໍ່ ເຈົ້າວ່າຈະໃຫ້ຂ້ອຍເດ້ ຊິມາໃຫ້ເອື້ອຍປືໄດ້ຈັ່ງໃດ? ເອີ ແມ່ນແນ່ເນາະລູກເນາະ. ຄັນຊັ້ນແບ່ງໃຫ້ມັນໜ້ອຍໜຶ່ງເດີລູກເດີ ແບ່ງໃຫ້ມັນສັກໜ້ອຍໜຶ່ງຊິບໍ່ໄດ້ບໍ່? ສ່ຳ 2 ໄຮ່ຂ້ອຍຊິໃຫ້ເພິ່ນຢູ່ດອກ ຄັນຫຼາຍກວ່າຫັ້ນຂ້ອຍບໍ່ໃຫ້ເພິ່ນດອກ. ເອີ ລູກ ໃຫ້ມັນສ່ຳ 2 ໄຮ່ຫັ້ນແຫຼະ ພໍໃຫ້ມັນປູກເຮືອນ. ມັນຊິເປັນບໍ່ພໍ່? ມັນກໍໜ້ອຍໂພດຕິ. ອັນມຶງຊິມາຖຽງ ກູໃຫ້ຫົວແຕກ ມຶງໃຫ້ມັນດີພໍຕາຍເດ້ ອີ່ຂວາງ. ຫ້ວຍ ມູນນີ້ມັນບໍ່ແມ່ນມູນເຈົ້າຜູ້ດຽວໃດ໋ ມັນມູນອີ່ແມ່ນຳໃດ໋ພໍ່. ກໍມູນກູເຮັດກູຫາກັບແມ່ມຶງຫັ້ນແຫຼະ ມຶງຊິມາຖຽງເອົາຫຍັງ ກູບໍ່ທັນຕາຍ. ມີແຕ່ວ່າມຶງຫັ້ນພາລູກພາຜົວມຶງຫັ້ນອອກເຮືອນໂລດບາດນີ້ຫັ້ນ. ອອກແລ້ວຊິໃຫ້ຂ້ອຍໄປຢູ່ໃສ? ເຮືອນກໍບໍ່ທັນໄດ້ປຸກ. ກໍໄປຫາເຊົ່າຢູ່ກ່ອນກໍໄດ້ ແຕ່ວ່າມຶງຊິມາໂງ່ຕາຍແທ້ ອີ່ຂວາງ. ຈະເປັນຈັ່ງໃດກັບຂ້ອຍພໍ່? ຈະຄືມາລຳອຽງແທ້. ສາວກຸ້ງໃຫ້ບັກຫຼາຍໆ ບໍ່ຈັກດິນໄຮ່ດິນນາ ດິນສວນ ບໍ່ຈັກເງິນຈັກຄຳ ບັກຂ້ອຍໃຫ້ແຕ່ນາ 2 ໄຮ່. ກໍແນວມຶງຂວາງ ມຶງກໍໄດ້ໜ້ອຍດຽວ. ຄັນກູບໍ່ຄິດວ່າມຶງເປັນລູກ ກູບໍ່ໃຫ້ມຶງຊ້ຳ. ແມ່ນແລ້ວນະພໍ່ ອີ່ຂວາງ. ໄປໆໆໆ ເອົາຕາມຫັ້ນແຫຼະ. ອີ່ຂວາງເອີຍ ໃຫ້ສ່ຳໃຫ້ມັນດີພໍຕາຍເດ້. ພໍ່ ຂ້ອຍມີແນວຢາກປຶກສາເຈົ້າ. ປຶກສາຫຍັງກູ? ຂ້ອຍວ່າຢາກຂາຍດິນ ຂາຍເຮືອນ ຂາຍນາ ຂາຍເບິດນີ້ພໍ່. ອ້າວ ຊິຂາຍເຮັດຫຍັງລູກ? ຄັນຂາຍໄປແລ້ວເຮົາຊິໄປຢູ່ໃສ? ຂ້ອຍວ່າຊິຍ້າຍຄອບຄົວໄປຢູ່ວຽງພໍ່ເອີຍ ມັນຈັ່ງຈະເລີນ ຢູ່ນີ້ມັນບ້ານນອກນະພໍ່. ກໍດີໄດ໋ລູກ ພໍ່ກໍບໍ່ເຄີຍໄປວຽງຈັກເທື່ອ ໄປຢູ່ພຸ້ນກໍດີໄດ໋. ຕົກລົງວ່າຂາຍເນາະພໍ່ເນາະ. ເອີ ກໍສຸດແລ້ວແຕ່ເຈົ້າແຫຼະລູກເອີຍ ທຸກຢ່າງພໍ່ກໍໂອນກຳມະສິດໃຫ້ເຈົ້າເບິດແລ້ວເດ້. ເອີໆ ຄັນຊັ້ນຂ້ອຍຊິໄປຫາເຂົາກ່ອນ ຜູ້ເຂົາຊິຊື້ຫັ້ນ. ບາດນີ້ແຫຼະ ກູຊິໄດ້ໄປຢູ່ວຽງຈັນ. ຈະໄດ້ປື ເຮືອນຊານບ້ານຊ່ອງ ຄືບໍ່ໄປໃສມາໃສ ເຮັດແຕ່ດົນໄດ້ສ່ຳນີ້ນີ້ບໍ? ກໍໄດ້ສ່ຳນີ້ແຫຼະ ຄົງບໍ່ແມ່ນຊິມີເງິນ ເຈົ້າກໍບໍ່ແມ່ນຊິໄດ້ໃຫ້ຫຍັງຂ້ອຍ. ໂອ້ຍ ກະຈອກເນາະ. ວ່າແຕ່ບັກຈ່ອຍຜົວມຶງໄປໃສລະ? ອ້າຍຈ່ອຍລາວກໍໄປຫາຮັບຈ້າງກໍ່ສ້າງນຳເຂົາພຸ້ນຕິ. ຂອງໜ້າໄຮ່ກໍບໍ່ມີ ເຈົ້າກໍເອົາຄືນໃຫ້ສາວກຸ້ງຈົນເບິດ. ໂພດເນາະ ບັກຈ່ອຍສີວິໄລຜົວມຶງນີ້ ຈົນຊິຈົບເລື່ອງແລ້ວຍັງບໍ່ທັນໄດ້ເຫັນມັນ. ວ່າແຕ່ຈະມາຫາຂ້ອຍ ຈະມີວຽກບໍ່ພໍ່? ກູຊິມາສັ່ງ ຈັກໜ້ອຍກູຊິໜີຂຶ້ນມາຢູ່ວຽງກັບນ້ອງມຶງ. ອ້າວ ບັດເຮືອນຊານໄຮ່ນາຢູ່ນີ້ເດ້ພໍ່? ອີກຸ້ງມັນຂາຍເບິດແລ້ວເດ້ ກໍແນວຊິຂົນກັນຂຶ້ນມາຢູ່ວຽງພຸ້ນເບິດ. ອ້າວ ຈະສຳມາໃຫ້ມັນຂາຍ ຈັກໜ້ອຍມັນກໍເອົາໄປຫຼິ້ນໄພ້ເບິດ. ອີກຸ້ງຫັ້ນມັນຕິດໄພ້ເດ້ພໍ່. ຕົບປາກມຶງຫັ້ນ ມຶງຊິມາຫາເລື່ອງໃສ່ນ້ອງໃສ່ນຸ່ງ ອີຂວງ ຄືຊິອິດສາເດ້ເນາະຫັ້ນເນາະ. ເຫັນກູກັບນ້ອງໄດ້ດິບໄດ້ດີ ກູຊິເປັນຄົນໃນເມືອງ. ຂ້ອຍບໍ່ໄດ້ຄິດແນວນັ້ນດອກພໍ່. ເອີຍ ບໍ່ຄິດຫຼາຍກໍຄິດໜ້ອຍຫັ້ນແຫຼະ ອັນໜັງໜາຄືມຶງຫັ້ນ. ເທົ່ານີ້ແຫຼະ ກູມາສັ່ງເທົ່ານີ້ແຫຼະ. ພໍ່ ຂ້ອຍຊິໄປແລ້ວໄດ໋ນີ້. ອ້າວ ຊິໄປໃສລູກ? ກໍໄປຢູ່ວຽງຫັ້ນຕິ ອ້າຍແສນລາວຂຶ້ນໄປຖ້າຢູ່ພຸ້ນລະ. ບັດພໍ່ຫັ້ນເດ້ລູກ ບໍ່ໃຫ້ພໍ່ໄປນຳບໍ? ຖ້າພໍ່ຄາວໜຶ່ງເດີ ພໍ່ຊິໄປກຽມເຄື່ອງກ່ອນ. ບໍ່ກຽມກໍໄດ້ນາພໍ່ ເຈົ້າຫັ້ນບໍ່ໄປດອກ. ອ້າວ ຄືຊິວ່າຈັ່ງຊັ້ນ? ຊິໃຫ້ພໍ່ໄປຢູ່ນຳໃຜບາດນີ້? ເຮືອນຊານບ້ານຊ່ອງກໍຂາຍເບິດລະ. ກໍໄປຢູ່ນຳເອື້ອຍປືຫັ້ນເດ້ພໍ່. ໂອ້ຍ ອີປືມັນຄົນຂວາງໃດ໋ລູກ ພໍ່ບໍ່ຢາກຢູ່ນຳມັນເນາະ. ໃຫ້ພໍ່ໄປນຳເນາະລູກເນາະ. ຈະໄປບໍ່ໄດ້ດອກພໍ່ ຢູ່ຫັ້ນມັນໃນເມືອງ ຈະປັບໂຕບໍ່ໄດ້ດອກພໍ່. ເຈົ້າຫັ້ນເຄີຍຢູ່ແຕ່ບ້ານນອກບ້ານນາ ຊິໄປຢູ່ໃນເມືອງຫັ້ນມັນບໍ່ໄດ້ເດີ. ເຈົ້າຢູ່ນີ້ແຫຼະ ຢູ່ກັບເອື້ອຍປືຫັ້ນ. ບໍ່ເປັນຕິລູກ ເຮືອນອີປືແຄບໆໜຶ່ງ ເຮັດກໍບໍ່ທັນໄດ້ແລ້ວ ຊິໃຫ້ພໍ່ຢູ່ຈັ່ງໃດ? ໂອ້ຍ ຈະແມ່ນສາດ ຢູ່ບໍ່ໄດ້ກໍຕາຍຊະ ຊິໄປນຳຂ້ອຍເຮັດອີ່ສັງ? ອ້າວ ລູກຄືວ່າແນວນັ້ນ? ມູນມັ້ງເງິນຄຳພໍ່ກໍໃຫ້ລູກເບິດແລ້ວເດ້. ໂອ້ ສ່ຳນີ້ກໍທວງບຸນທວງຄຸນບໍ່ພໍ. ຂ້ອຍບໍ່ໄດ້ເປັນບ້າເດີ ຊິມາເບິ່ງເຈົ້າ. ລູກຜົວຂ້ອຍກໍມີ. ໂອ້ຍ ກຸ້ງເອີຍ ລູກຄືມາວ່າແນວນັ້ນ? ກໍວ່າແນວນີ້ແຫຼະ ໄປລູກ. ກຸ້ງເອີຍ ພໍ່ຄິດວ່າຊິໄດ້ເພິ່ງໄດ້ພາເຈົ້າ ເຈົ້າຄືມາເປັນແນວນີ້? ປຶ ຜົວມຶງເດ? ອ້າຍຈ້ອຍລາວບໍ່ຢູ່ ລາວໄປວຽກ. ປ້າ ຈົນຊິຈົບເລື່ອງເດີ ຍັງບໍ່ທັນໄດ້ເຫັນຜົວເຈົ້າ ຈ້ອຍ ສີວິໄລ. ວ່າແຕ່ເຈົ້າມາຫາຂ້ອຍ ມີວຽກບໍ່ພໍ່? ໂອ້ຍ ວ່າຊິມາຢູ່ນຳໂຕນີ້ແຫຼະ ພໍໄດ້ຄ້ຳໄດ້ຄູນພວກໂຕ. ອ້າວ ຫາກວ່າຊິໄປຢູ່ວຽງນຳສາວກຸ້ງ. ມັນບໍ່ໃຫ້ພໍ່ໄປນຳນີ້ຕິດຽວນີ້. ເຮືອນຊານບ້ານຊ່ອງມັນກໍຂາຍເບິດອະ ມັນກໍໜີປະພໍ່ເດ້. ຂ້ອຍວ່າແລ້ວ ອີກຸ້ງນີ້ບໍ ມັນຊິເບິ່ງພໍ່ເບິ່ງແມ່. ຫາກແຕ່ວ່າພໍ່ໄປຮູ້ໝໍຫັ້ນ ໝໍກໍວ່າອີກຸ້ງໄດ໋ຊິເບິ່ງພໍ່ຫັ້ນ. ໂອ້ ສະເພາະດອກ ອີສັງເຈົ້າກໍຂົນໃຫ້ມັນເນາະ. ເປັນຈັ່ງໃດ ມັນເບິ່ງເຈົ້າບໍ່ບັດນີ້ຫະ? ໂອ້ຍ ໝໍຂີ້ຕົວະລູກເອີຍ. ເດີໆ ໃຫ້ພໍ່ຢູ່ນຳເດີ. ເອີ ຢູ່ກໍໄດ້ພໍ່ ຫາກແຕ່ວ່າເຮືອນຂ້ອຍມັນຢາກຄັບແຄບຈັກໜ້ອຍເດ້ ມັນບໍ່ທັນແລ້ວ. ບໍ່ເປັນຫຍັງດອກລູກ ວ່າແຕ່ມີບ່ອນຊົນແດດຊົນຝົນ. ວ່າແຕ່ເຈົ້າຫັ້ນກິນເຂົ້າແລ້ວບໍ່ນີ້? ຍັງແລ້ວລູກ ທັນໄດ້ກິນແຕ່ເຊົ້າພຸ້ນ. ເອົາໆ ຄັນຊັ້ນມາຖ້າຢູ່ນີ້ ຂ້ອຍຊິໄປຫາແນວມາໃຫ້ເຈົ້າກິນ. ວ່າແຕ່ມັນຂວາງ ວ່າແຕ່ມັນບໍ່ດີ ສຸດທ້າຍກໍບໍ່ມົ້ມມັນ ມັນເບິ່ງເຮົາຄືເກົ່າອີກ. ກູຢາກໄປຈູດເຮືອນໝໍດູຖິ້ມເດ້ ຈະແມ່ນສາຍກູເຫຼືອໃຈ. ຈັກຊິເຮັດຈັ່ງໃດເນາະ ຈັກໄລ່ມັນໜີອອກຈາກເຮືອນນີ້ນະ. ຊິຍາກອີ່ຫຍັງພໍ່? ເຈົ້າກໍບອກອ້າຍຈ່ອຍວ່າສະປືຫຼິ້ນບ່າວຕິ. ກໍຫາກແຕ່ວ່າມັນບໍ່ໄດ້ຫຼິ້ນໃດ໋ ພໍ່ກໍສັງເກດຢູ່. ຫຼິ້ນບໍ່ຫຼິ້ນກໍວ່າຫຼິ້ນໂລດນາພໍ່ ຄົງຢາກໃຫ້ມັນໜີ. ຊິຕາຍໄດ້ກໍບໍ່ຕາຍ ຍັງມາເຮັດໃຫ້ຍາກຢູ່. ຊິມາເຮົາຢູ່ນີ້ ຕາຍໄດ້ແລ້ວກໍແລ້ວ. ກັບໄປຢູ່ນຳຂ້ອຍຊະ. ອ້າຍຈ່ອຍເອີຍ ຂ້ອຍຊິບອກເຈົ້າເດີ ຄັນເຈົ້າບໍ່ຂ້າພໍ່ເຈົ້າຖິ້ມຈ້າງ ຂ້ອຍກໍບໍ່ເມືອ. ຈ່ອຍ ມຶງກໍບອກມັນແດ່ ອີປືເມຍມຶງ. ເອົ້າ ສາວປືເປັນຫຍັງພໍ່? ກໍວຽກເຮືອນວຽກຊານຫັ້ນແຫຼະ ມັນເຮັດບໍ່ລະອຽດລະອໍ ມັນຂີ້ຄ້ານ. ກໍຄືວ່າລາວກໍເຮັດຢູ່ເດ້ພໍ່. ນັ້ນເດ້ ຄັນກູເວົ້າແລ້ວເຂົ້າຂ້າງເມຍມຶງຫັ້ນ ອັນກູບອກມຶງແຕ່ທີແລກພຸ້ນ ຢ່າສູ່ເອົາອີປືຫັ້ນ. ອີກຸ້ງຫັ້ນງາມກວ່າ ລວຍກວ່າ ອັນເປັນຫຍັງມຶງບໍ່ເອົາ? ເອົ້າ ຂອງຂ້ອຍມັກຜູ້ນີ້ ຂ້ອຍກໍເອົາຜູ້ນີ້ແຫຼະເນາະ ເຈົ້າກໍຊ່າງຊິເວົ້າ. ວ່າແຕ່ມັນໄປໃສແຫຼະ ຄືບໍ່ເຫັນແຕ່ງເຂົ້າແຕ່ງກິນມາເດນີ້? ເປີ ເປີ. ແມ່ນຫຍັງອ້າຍຈ່ອຍ? ຄືບໍ່ເຫັນແຕ່ງກິນມາໃຫ້ອີພໍ່? ແມ່ນ ຄືບໍ່ເຫັນແຕ່ງຢູ່ແຕ່ງກິນມາປານນີ້? ກຳລັງແຕ່ງຢູ່ພໍ່ ຖ້າຄາວໜຶ່ງ. ຫັ້ນເດ ມຶງເຮັດຫຍັງຢູ່? ມຶງວ່າຈັກໂມງແລ້ວນີ້ ບໍ່ທັນໄດ້ກິນເຂົ້ານີ້? ອີກຄາວດຽວພໍ່ 10 ນາທີກໍແລ້ວດອກ. ອີແຫ້ງມຶງເອີຍ ຈະແມ່ນຊາດ ມຶງບໍ່ໃສ່ໃຈຊາເນາະ ກັບວຽກກັບງານນີ້. ມຶງເບິ່ງເອົາເດີ ບັກຈ່ອຍເມຍມຶງຫັ້ນ. ໄປໆ ເຮີ້ຍ ຟ້າວໄປເຮັດໄປ ອີພໍ່ລາວຫິວແຮງແລ້ວຫັ້ນ. ເຈົ້າກໍຈັກແມ່ນເຮັດອີ່ສັງຢູ່ເນາະ. ບໍ່ແມ່ນວ່າເວົ້າເດີຈ່ອຍເດີ ເມຍມຶງນີ້ແຕ່ຂັດຫູຂັດຕາກູອີ່ຫຼີ. ພໍປາກໍປາຊະ. ໂອ້ຍ ຊິປາຈັ່ງໃດພໍ່ເອີຍ ເຈົ້າກໍໄດ້. ສະບາຍດີພໍ່. ໂອ້ ສະບາຍດີ. ເອົາ ນັ່ງໆໆ. ໂອ້ ໄປຈັ່ງໃດມາຈັ່ງໃດ ໄດ້ຫຍັງມາຝາກມາຕ້ອນ ຄືມາຫຼາຍແທ້? ຊື້ເສື້ອກັບສະລິບມາຕ້ອນ. ໂອ້ ໃສ ເບິ່ງໆຫັ້ນ. ໂອ້ ງາມໃດ໋ນີ້. ງາມແທ້ພໍ່ປູ່ ລູກເລືອກເອງກັບມືໄດ໋ນີ້. ໂອ້ ເສຍດາຍແທ້ເດ້ກຸ້ງເອີຍ ເຈົ້າໜ້າຊິໄດ້ເປັນລູກໃພ້ຂ້ອຍ. ເຮັດຈັ່ງໃດແລ້ວ ນາຍອ້າຍຈ່ອຍລູກຊາຍເຈົ້າບໍ່ມັກຂ້ອຍ. ກໍຈັ່ງວ່າພໍ່ມຶນກັບມັນຢູ່ດຽວນີ້ ມີຄົນດີໆງາມໆມັກບໍ່ເອົາ ໄປເອົາອີປືຜີບ້າຫັ້ນ ທຸກກໍພໍທຸກ. ມາຢູ່ນຳບັກຈ່ອຍ 2-3 ປີແລ້ວ ສະລິບໂຕດຽວມັນກໍຍັງບໍ່ເຄີຍຊື້ມາໃຫ້ພໍ່. ຕາມລູກໄດ້ຍິນເຂົາເວົ້ານີ້ ສະປືນີ້ລາວຢາກເປັນຄົນຂີ້ຖີ່ເດ້ພໍ່. ໂອ້ຍ ບໍ່ວ່າແຕ່ເປັນຄົນຂີ້ຖີ່ລູກເອີຍ ມັນຂີ້ຄ້ານພ້ອມ ອັນລວມສາລະພັດຂີ້ຢູ່ນຳມັນຫັ້ນແຫຼະ ອີປື. ແຕ່ອີ່ຕົນເຈົ້າເດ້ເນາະພໍ່ເນາະ. ເອົ້າ ອີ່ຕົນພໍ່ຫຍັງລູກ? ອີ່ຕົນເຈົ້າໄດ້ລູກໃພ້ບໍ່ດີຫັ້ນແຫຼ້ວພໍ່. ສະປືຫັ້ນ ຂ້ອຍໄດ້ຍິນວ່າຂຶ້ນເຮືອນໃດກໍຈົ່ມຊັງພໍ່ປູ່ນະ. ຫ້ວຍ ມັນແມ່ນບໍ່ກຸ? ກໍແມ່ນຫັ້ນຕິພໍ່. ປ້າ ອີ່ນີ້ມັນຊະມາຂວາງແທ້. ເຮັດຈັ່ງໃດເດ້ຊິກຳຈັດມັນອອກຈາກເຮືອນໄດ້ເນາະ? ອັນບັກຈ່ອຍນີ້ກໍ ໂອ້ຍ ຫຼົງເມຍຈົນບໍ່ມື່ນຫູມື່ນຕາ ມັນກໍຊົ່ວໜຶ່ງອີກບັກຈ່ອຍນີ້ກໍດີ. ຊິໂທດອ້າຍຈ່ອຍກໍບໍ່ໄດ້ດອກ ຂ້ອຍຢ້ານລາວຖືກຂອງນະ ອ້າຍຈ່ອຍນີ້. ຫັ້ນຕິ ພໍ່ກໍວ່າຢູ່ໃດ໋ ຈັກຊິເຮັດຈັ່ງໃດເນາະ ຈັກໄລ່ມັນໜີອອກຈາກເຮືອນນີ້ນະ. ຊິຍາກອີ່ຫຍັງພໍ່ ເຈົ້າກໍບອກອ້າຍຈ່ອຍວ່າສະປືຫຼິ້ນບ່າວຕິ. ກໍຫາກແຕ່ວ່າມັນບໍ່ໄດ້ຫຼິ້ນໃດ໋ ພໍ່ກໍສັງເກດຢູ່. ຫຼິ້ນບໍ່ຫຼິ້ນກໍວ່າຫຼິ້ນໂລດນະພໍ່ ຄົງຢາກໃຫ້ມັນໜີ. ເອີ ແມ່ນແນ່ເນາະ. ໂດຍ. ສະບາຍດີອ້າຍຈ່ອຍ. ອ້າວ ຈັ່ງໃດກຸ້ງ ນັ່ງກ່ອນ ນັ່ງກ່ອນ. ໄປຈັ່ງໃດມາຈັ່ງໃດ ບໍ່ເຫັນໜ້າເຫັນຕາດົນແຫຼະ. ມາຫາເຈົ້ານີ້ແຫຼ້ວ. ມາຫາອ້າຍ ມີວຽກບໍ່? ມີຫັ້ນແຫຼະເຈົ້າ ຂ້ອຍມີເລື່ອງຊິບອກເຈົ້າ. ເລື່ອງອີ່ສັງ? ເຈົ້າຮູ້ແລ້ວບໍ່ເລື່ອງເມຍເຈົ້າ ເຂົາຊ່າກັນເບິດບ້ານເບິດເມືອງ. ເລື່ອງອີ່ສັງ? ເມຍເຈົ້າຫັ້ນຫຼິ້ນບ່າວ ເຈົ້າບໍ່ຮູ້ຊະບໍ່? ເຂົາຮູ້ເບິດບ້ານເບິດເມືອງແລ້ວ ອ້າຍຈ່ອຍ. ຢ່າຊິຫາເວົ້າທົ່ວທີບນະກຸ້ງ ເລື່ອງແນວນີ້ມັນບໍ່ແມ່ນແນວໃດ. ຂ້ອຍບໍ່ໄດ້ເວົ້າທົ່ວທີບເດ້ອ້າຍຈ່ອຍ. ເຈົ້າບໍ່ເຊື່ອເຈົ້າກໍໄປຖາມພໍ່ເຈົ້າຕິ ພໍ່ເຈົ້າກໍເຫັນຄືກັນ. ເຊົານະກຸ້ງ ຢ່າຊິເວົ້າໄປທົ່ວທີບ ອ້າຍບໍ່ມັກ. ຄັນເຈົ້າຊິເວົ້າຈັ່ງຊີ້ນີ້ ອ້າຍບໍ່ເວົ້ານຳເດີ. ເອີ ບໍ່ເຊື່ອກໍຈັ່ງເບິ່ງ. ຈ່ອຍ ມານີ້ເບິ່ງ ພໍ່ຊິເວົ້ານຳ. ແມ່ນຫຍັງພໍ່? ມຶງຮູ້ແລ້ວບໍ່ເລື່ອງເມຍມຶງ? ເປັນຫຍັງພໍ່? ສະປືເປັນຫຍັງ? ອັນເມຍມຶງຫັ້ນ ມັນຫຼິ້ນບ່າວ ເຂົາຊ່າກັນເບິດທັງຄຸ້ມເໜືອຄຸ້ມໃຕ້. ເຈົ້າກໍເຊື່ອເຂົາຊັ້ນບໍ່ພໍ່? ສະປືລາວຊິໄປໃສ? ລາວກໍຢູ່ເຮືອນຢູ່ຊານເຮົານີ້ ລາວຊິໄປເຮັດແນວນັ້ນໄດ້ຈັ່ງໃດ? ເຈົ້າຢູ່ເຮືອນກັບລາວເຈົ້າກໍເຫັນຕະຫວາ. ກໍຍ້ອນກູຢູ່ເຮືອນຢູ່ຊານກັບມັນນີ້ແຫຼະ ກູຈຶ່ງຮູ້ ກູຈຶ່ງເຫັນ. ອັນມຶງຫັ້ນໄປວຽກໄປງານ ມັນຊິຮູ້ຈັກອີ່ຫຍັງ ມັນຊິເຫັນອີ່ຫຍັງ? ເຈົ້າເວົ້າແທ້ຫຼືເຈົ້າເວົ້າຫຍອກຂ້ອຍພໍ່? ຫ້ວຍ ບັກຈ່ອຍ ກູບໍ່ໄດ້ແມ່ນສ່ຽວມຶງໃດ ມັນບໍ່ແມ່ນເລື່ອງຫຍອກໃດເລື່ອງນີ້. ຂ້ອຍບໍ່ທັນເຊື່ອໃຜດອກພໍ່ ເບິ່ງກູຊິເອີ້ນລາວມາຖາມກ່ອນ. ຖາມມັນກໍຊິບອກມຶງຕິ ອັນມຶງຫັ້ນບັກໜ້າໂງ່ ເຂົາສວມເຂົາກໍຍັງບໍ່ຮູ້ຢູ່. ຈັ່ງໃດກໍຢ່າພໍ່ ຂ້ອຍຊິຖາມສະປືກ່ອນ. ເປີ້ ເປີ້ ອອກມານີ້ເບິ່ງ. ແມ່ນຫຍັງອ້າຍຈ່ອຍ? ມຶງມານັ່ງນີ້ ມານັ່ງນີ້ກ່ອນເຮີ້ຍ ນັ່ງກ່ອນເຮີ້ຍ. ມີວຽກບໍ່ອ້າຍຈ່ອຍ? ເຈົ້າບໍ່ມີຫຍັງຢາກບອກຂ້ອຍບໍ່? ບອກອີ່ຫຍັງອ້າຍຈ່ອຍ? ກູວ່າແຫຼະນາ ຊິໄປຖາມມັນ ມັນບໍ່ບອກຫົວແຕກມຶງດອກ. ບອກຫຍັງພໍ່ດຽວນີ້? ດຽວນີ້ນີ້ ອີ່ພໍ່ລາວວ່າເຈົ້າຫັ້ນຫຼິ້ນຜູ້ບ່າວ ໄທບ້ານໄທເມືອງເຂົາຊ່າກັນຄຶບໆ ມັນແມ່ນບໍ່? ໂອ້ຍພໍ່ ຈະໄປເອົາມາແຕ່ໃສ ຈະສະມາຫາເລື່ອງໃສ່ຂ້ອຍ. ອັນມຶງຊິມາເວົ້າ ເຂົາຊ່າກັນໝົດບ້ານໝົດເມືອງ ມື້ນັ້ນມຶງກໍມາຫາກັນ ກູບໍ່ຢາກເຈີຊື່ໆ ຢ້ານມຶງອາຍ. ຄັນເຈົ້າເຮັດອີ່ຫຼີກໍຮັບມາສາ. ຂ້ອຍຊິຮັບຈັ່ງໃດ ຂ້ອຍບໍ່ໄດ້ເຮັດ. ອັນມຶງຊິແກ້ໂຕຈັ່ງໃດມັນກໍບໍ່ຂຶ້ນດອກ. ອັນສອງຕາກູກໍເຫັນ ສອງຫູກູນີ້ກໍໄດ້ຍິນ. ບໍ່ໄດ້ຈ່ອຍ ຂ້ອຍບໍ່ໄດ້ເຮັດໃດ ລາວຫາເລື່ອງໃສ່ຂ້ອຍ. ຈ່ອຍເອີຍ ໂຕຊິເຊື່ອໃຜລະຫວ່າງພໍ່ທີ່ລ້ຽງເຈົ້າມາ ກັບເມຍທີ່ເຫັນກັນຫວ່າງໃຫຍ່ນີ້? ເອົາຈັ່ງຊີ້ສະປື ເຈົ້າກັບຂ້ອຍຫັ້ນປາກັນສາ ແລະຂ້ອຍຊິບໍ່ເອົາເລື່ອງເອົາລາວເຈົ້າດອກ. ສິນສົມສ້າງຂ້ອຍກໍຊິແບ່ງໃຫ້ເຈົ້າ ຂໍແຕ່ວ່າເຮົາຈາກກັນດ້ວຍດີ. ແຕ່ຂ້ອຍບໍ່ໄດ້ເປັນແນວນັ້ນນະອ້າຍຈ່ອຍ. ເຈົ້າຍັງຊິມາແຖຢູ່ບໍ່? ໂອ້ ອຸ້ຍ ເອົາມາຄັກໃຫ້ກູແດ່ເນາະ. ຂ້ອຍບໍ່ຄິດເລີຍເດ້ວ່າເຈົ້າຊິເປັນຄົນແນວນີ້ນີ້. ຂ້ອຍໃຫ້ໂອກາດເຈົ້າແລ້ວ ຂ້ອຍບໍ່ຟ້ອງເຈົ້າທຳມິດສະຈານຫັ້ນ ເຈົ້າຍັງບໍ່ພໍໃຈບໍ່? ເຈົ້າຍັງຊິມາແຖຢູ່ບໍ່? ເຈົ້າຢ່າເຊື່ອເຂົານະອ້າຍຈ່ອຍ ເຂົາຫາຄວາມໃສ່ຂ້ອຍ. ໂອ້ ເຈົ້າຊິວ່າພໍ່ຂ້ອຍຫາເລື່ອງໃສ່ເຈົ້າຫັ້ນບໍ່? ພໍ່ຂ້ອຍບໍ່ໄດ້ຊົ່ວຄືເຈົ້າເດີປືເດີ. ເຈົ້າຊົ່ວແຕ່ເຈົ້າກໍພໍແລ້ວ. ຫ້ວຍ ອ້າຍຈ່ອຍ ຈົ້າກໍຟັງແດ່ຕິ ຂ້ອຍນີ້ຟັງແຕ່ພໍ່ເຈົ້າຫັ້ນບໍ? ຂ້ອຍກໍຟັງພໍ່ຂ້ອຍພີ້ແຫຼະເນາະ ຂ້ອຍຊິຟັງຫົວແຕກເຈົ້າອີ່ສັງ? ເອີນະ ອີຂວງ. ເອີ ໃຫ້ມັນຂວງແຕ່ຂ້ອຍນີ້ແລ້ວ ປະກໍປະຊະ. ເອີ ໜີ. ໂອ້ຍ ສົມໜ້າມຶງ. ບໍ່ຕ້ອງເສຍໃຈດອກຈ່ອຍ ພໍ່ຊິໄປຂໍອີນາງກຸ້ງໃຫ້ດອກ. ສຸດເຈົ້າພໍ່ ເຈົ້າຊິເຮັດຈັ່ງໃດກໍເຮັດ ສຸດເຈົ້າຊະ. ນາງກຸ້ງບໍ? ຮຽບຮ້ອຍແລ້ວເດ້ ບັກຈ່ອຍໄລ່ມັນໜີເດ້ອີປື. ກໍມີແຕ່ວ່າໃຫ້ລູກກຽມໂຕໂລດ ພໍ່ຊິໄປຂໍລູກໃຫ້ບັກຈ່ອຍ. ໂອເຄ ໂອເຄລູກ ໂອເຄ ໂອເຄ. ສົມໃຈກູແຫຼະ ລູກໃພ້ກູນີ້. ເອົາໃດ ຕັ້ງມົກຕັ້ງໃຈໄດ໋ພວກເຈົ້າ ເປັນຜົວເປັນເມຍກັນເດ້ ມີຫຍັງກໍໃຫ້ຮັກໃຫ້ແພງກັນໃດ໋ ເບິ່ງພໍ່ເບິ່ງແມ່ເດີພວກເຈົ້າເດີ. ໂດຍພໍ່. ດີແລ້ວລູກເອີຍ ວ່າແຕ່ມື້ນີ້ນີ້ພໍ່ຈະກິນໝາເພຍເວີຍ ເຮັດໝາເພຍໃຫ້ພໍ່ກິນເດີກຸ້ງເດີ. ໂອ້ ຍອມພໍ່ ຂ້ອຍເຮັດບໍ່ເປັນດອກ ພໍ່ແມ່ຂ້ອຍບໍ່ເຄີຍໃຊ້ໃຫ້ເຮັດກິນ. ໂອ້ ບໍ່ເປັນຫຍັງລູກ ຊື້ກິນເອົາກໍໄດ້ ບໍ່ອຶດດອກ ຮ້ານເຂົາຂາຍ. ເອີ ມື້ອື່ນວັນເສົາ ຂ້ອຍວ່າຊິຊວນພວກເຈົ້າຂຶ້ນໄປຫຼິ້ນທາງປາກຊ່ອງ ໄປນຳກັນໝົດນີ້ເນາະ. ໂອ້ ກໍດີໄດ໋ ພໍ່ບໍ່ໄດ້ໄປປາກຊ່ອງເຫິງເດ້ ພໍ່ຢາກໄປຕາດຟານ. ບໍ່ໄດ້ເດ້ຈ່ອຍ ມື້ອື່ນເຮົາໄປແຕ່ສອງຄົນເຮົາຫັ້ນແຫຼ້ວ. ອ້າວ ເປັນຫຍັງຄືບໍ່ເອົາອີພໍ່ໄປນຳ? ຜົວໃໝ່ເມຍໃໝ່ ຂ້ອຍກໍຢາກໄປແຕ່ສອງຄົນເຮົານີ້ແຫຼ້ວ. ໂອ້ຍ ບໍ່ເປັນຫຍັງ ໄປແຕ່ພວກເຈົ້າສອງຄົນກໍໄດ້ ພໍ່ກໍເປັນສີເມື່ອຍໆແດ່ ບໍ່ຢາກໄປປານໃດ. ຫັ້ນເດ ລາວບໍ່ແມ່ນຊິຢາກໄປ. ເອີ ໄປ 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 ໄປແຕ່ພວກລູກສອງຄົນຫັ້ນແຫຼະ. ກຸ້ງ. ແມ່ນຫຍັງພໍ່? ຊັກເຄື່ອງໃຫ້ພໍ່ແດ່ຕິ. ໂອ້ຍ ບໍ່ໄດ້ດອກພໍ່ ເລັບເຈວຂ້ອຍຊິອອກ ແລ້ວກະຢູ່ເຮືອນພໍ່ແມ່ຂ້ອຍບໍ່ເຄີຍໃຊ້ຊັກໄດ໋ພໍ່. ເອີ ບໍ່ເປັນຫຍັງ ພໍ່ຊັກເອງກໍໄດ້ລູກ. ໂອ້ ເຈົ້າຊິຊັກເອງບໍ່ພໍ່? ເອີ ຈຳເປັນແຫຼະ ຄັນບໍ່ມີໃຜຊັກໃຫ້. ຄັນຊັ້ນຂ້ອຍຝາກເຄື່ອງຂ້ອຍແດ່ເດີ ກັບເຄື່ອງອ້າຍຈ່ອຍ ສອງກະຕ່າຢູ່ເທິງຫັ້ນ. ໂອ້ ເຖົ້າຂວງເອີຍ ເຖົ້າຊິຕາຍຍັງຊິມາໃຫ້ໝູ່ຊັກເຄື່ອງໃຫ້ ບໍ່ໄດ້ສະອອນໜັງໜ້າເຈົ້າເດີ. ໂອ້ຍ ຕາຍແລ້ວ ນອນແນວນີ້ ເຈົ້າກໍເບິ່ງອີພໍ່ຈັ່ງໃດຈັ່ງໃຫ້ລາວລົ້ມ ໄຄແຕ່ວ່າຂອງເຈົ້າຍັງແຂງເນາະພໍ່ເນາະ. ອີໂຕນເຈົ້າເດ້ ຮອດຄືຊິບໍ່ທັນຕາຍງ່າຍດອກ ຂອງຍັງແຂງຢູ່ພໍ່ເອີຍ. ວ່າແຕ່ເຈົ້າໄປເຮັດຈັ່ງໃດນີ້ ຈັ່ງປາໃຫ້ອີພໍ່ລາວລົ້ມລາວທ້າວນີ້? ໂອ້ຍ ຂ້ອຍວ່າຊິຊັກເຄື່ອງ ເພິ່ນກໍມາຍາດໃນມືໃນຕີນຂ້ອຍ ເພິ່ນຊິຊັກເອງ. ຫັ້ນເດ ຂະໜາດເຈັບເປັນກໍຍັງເປັນຫ່ວງຂ້ອຍຢູ່ພໍ່ເອີຍ. ເຈົ້າເບິ່ງລາວດີໆໄດ໋ ບັດນີ້ກຸ້ງໄດ໋. ຍາມຂ້ອຍບໍ່ຢູ່ ຍາມຂ້ອຍໄປເຮັດວຽກຫັ້ນ ປ້ອນເຂົ້າປ້ອນນ້ຳລາວເດີ ເຮັດກິນເຮັດຢາກໃຫ້ລາວໄດ໋. ເອີນາ ໂຕນັ້ນເຈົ້າກໍບໍ່ຕ້ອງຫ່ວງດອກອ້າຍຈ່ອຍ ພໍ່ເຈົ້າກໍຄືພໍ່ຂ້ອຍຫັ້ນແຫຼ້ວ ຂ້ອຍກໍຮັກລາວຄືກັນ. ເອີ ຄັນເຈົ້າເວົ້າຈັ່ງຊີ້ຂ້ອຍກໍເບົາໃຈແດ່. ເບິ່ງລາວດີໆເດີ ພໍ່ຂ້ອຍໄປວຽກກ່ອນເດີພໍ່ເດີ ບັດນີ້ເດີ. ໂອ້ຍ ເມື່ອຍເວີຍ ມີແຕ່ແນວ. ຊິຕາຍໄດ້ກໍບໍ່ຕາຍ ຍັງມາເຮັດໃຫ້ຍາກຢູ່. ຊິມາເຂົ້າເຂົ້າຢູ່ນີ້ ຕາຍໄດ້ແລ້ວກໍແລ້ວ. ໂອ້ ເອື້ອຍຕູ້ເອີຍ ຂ້ອຍລະເຈັບປະສາດດຽວນີ້ນີ້. ເຈັບປະສາດອີສັງ? ເຈັບນຳພໍ່ປູ່ຂ້ອຍຫັ້ນຕິ ຊິຕາຍກໍບໍ່ຕາຍ ຍັງມາໃຫ້ຍາກຂ້ອຍຢູ່. ອ້າວ ບໍ່ມີໃຜເບິ່ງປ່ຽນຊະບໍກຸ້ງ? ບໍ່ ກໍມີແຕ່ຂ້ອຍນີ້ຕິ ຂ້ອຍນີ້ສ່ຳຂີ້ຂ້າ ບໍ່ຈັກມ້ຽນຂີ້ມ້ຽນຍ່ຽວ ຂ້ອຍນີ້ຂີ້ດຽດຂີ້ດຽດ ຄັນບໍ່ເຮັດກໍຢ້ານຜົວຮ້າຍ. ຄັນແນວນີ້ຂ້ອຍຊິຢູ່ນຳອ້າຍຈ່ອຍໄດ້ເຫິງປານໃດແຫຼະ? ໂອ້ຍ ກໍອົດເອົາຫັ້ນແຫຼ້ວ ຈັກເຮັດຈັ່ງໃດ ມັນໄດ້ເປັນຜົວເປັນເມຍກັນລະເດ. ຂ້ອຍເວົ້າຄວາມຊື່ເດີເອື້ອຍຕູ້ ຄັນພໍ່ປູ່ຂ້ອຍຕາຍຫັ້ນ ຂ້ອຍຄືຊິມີຄວາມສຸກ. ຫາເວົ້າໄປທົ່ວທີບໄດ໋ເຈົ້າກໍໄດ້. ກະອີ່ຫຼີຫັ້ນແຫຼະເອື້ອຍຕູ້ ຂ້ອຍຢາກໃຫ້ລາວຕາຍ ຄັນລາວຕາຍຂ້ອຍຄືຊິມີຄວາມສຸກກັບອ້າຍຈ່ອຍ. ເອົ້າ ໄປໃສໝົດນະ? ເນາະ ປະອີພໍ່ຢູ່ຜູ້ດຽວບັດນີ້. ໂອ້ຍເນາະ ກິນເຂົ້າແລ້ວບໍ່ພໍ່? ເຂົາປ້ອນເຂົ້າແລ້ວບໍ່? ຫ້ວຍ ມັນເປັນຈັ່ງໃດສະກຸ້ງ ຄືບໍ່ຫາເຂົ້າຫານ້ຳໃຫ້ພໍ່? ກຸ້ງ ກຸ້ງ ກຸ້ງເອີຍ! ແມ່ນຫຍັງອ້າຍຈ່ອຍ? ເຈົ້າບໍ່ທັນປ້ອນເຂົ້າອີ່ພໍ່ບໍ? ຍັງ. ບໍ່ໄດ້ປ້ອນຫວ່າງເພນນີ້ຕິ? ແຕ່ເຊົ້າພຸ້ນ. ອ້າວ ເຈົ້າຄືບໍ່ປ້ອນລາວ? ຂອງກິນຂອງຢາກຂ້ອຍກໍຊື້ມາໃຫ້ແລ້ວເດ້. ເຈົ້າຢ່າມາຂຶ້ນສຽງໃສ່ຂ້ອຍນະອ້າຍຈ່ອຍ ຂ້ອຍບໍ່ແມ່ນຂີ້ຂ້າເຈົ້າໃດ໋. ອ້າວ ເຈົ້າຄືເວົ້າແນວນັ້ນກຸ? ເຈົ້າເປັນລູກໃພ້ ເຈົ້າກໍເບິ່ງແຍງພໍ່ປູ່ຕົວະວ່າ. ໂອ້ຍ ສະອອນຕິ ແຕ່ພໍ່ແມ່ຂ້ອຍຍັງບໍ່ໄດ້ເບິ່ງ ຂ້ອຍຊິເບິ່ງນຳໜ້າເພິ່ນອີ່ສັງ. ເຈົ້າເວົ້າແນວນີ້ໝາຍຄວາມວ່າຈັ່ງໃດວະກຸ? ເຈົ້າຍັງບໍ່ເຂົ້າໃຈບໍ່ ອ້າຍຈ່ອຍ? ຂ້ອຍເບື່ອຂ້ອຍໜ່າຍຄອບຄົວເຈົ້ານີ້. ເຈົ້າເບື່ອເຈົ້າໜ່າຍແລ້ວ ເຈົ້າມາຢູ່ນຳຄອບນຳຄົວຂ້ອຍເຮັດຫຍັງ? ຂ້ອຍກໍຄິດວ່າມັນຊິດີ ໃຜຊິຄິດວ່າມັນຊິເນົ່າແນວນີ້. ເຈົ້າຄືເປັນຄົນແນວນີ້ບັດນີ້? ເສຍແຮງທີ່ອີ່ພໍ່ລາວຮັກເຈົ້າ. ເຮີ້ຍ ຊິເວົ້າ ພໍ່ເຈົ້າກໍບໍ່ໄດ້ດີພໍປານໃດດອກ. ເຈົ້າຮູ້ບໍ່ ສະປືເມຍເກົ່າເຈົ້າບໍ່ໄດ້ຫຼິ້ນຊູ້. ພໍ່ເຈົ້າກັບຂ້ອຍນີ້ແຫຼະ ວາງແຜນໃສ່ຮ້າຍ ຢາກໄລ່ລາວໜີ. ແມ່ນບໍ່ພໍ່? ຈະແມ່ນເຈົ້າຊົ່ວເນາະ. ຊິເວົ້າ ຄັນຂ້ອຍຊົ່ວ ພໍ່ເຈົ້າກໍຊົ່ວຄືກັນແຫຼະ. ຊິເວົ້າຫຼາຍ ປາກັນຊະເຈົ້າກັບຂ້ອຍຫັ້ນ. ເອີ ໂອ້ຍ ພໍ່ເອີຍ ເຈົ້າກໍຊ່າງຊິໄປເປັນນຳເຂົາເນາະ. ເຮີ້ຍ ຂ້ອຍມີເລື່ອງຢາກເວົ້າກັບເຈົ້າ. ຊິເວົ້າອີ່ສັງ? ຂ້ອຍວ່າຊິມາຊວນເຈົ້າຄືນເມືອເຮືອນເຮົາຫັ້ນແຫຼະ. ຄືນອີ່ສັງ? ຈະເອົາເມຍໃໝ່ແລ້ວຕະຫວາ? ຂ້ອຍເຊົາແລ້ວເດ້ ຂ້ອຍປາແລ້ວ. ປາແລ້ວກໍຊິມາຫາຂ້ອຍເຮັດອີ່ສັງ? ເຂົາວ່າຕິວ່າຂ້ອຍນີ້ດິນຊູ້ດິນບ່າວ. ໂອ້ຍ ໂຕນັ້ນຫັ້ນຂ້ອຍຂໍໂທດ. ຂ້ອຍຮູ້ແລ້ວວ່າເຈົ້າຫັ້ນຖືກໃສ່ຄວາມ ອີ່ພໍ່ກັບສະກຸງຫັ້ນໃສ່ຄວາມເຈົ້າ ຂ້ອຍຮູ້ແລ້ວ ຂ້ອຍຂໍໂທດ. ໄປ ກັບມາຢູ່ນຳກັນເນາະເຮີ້ຍເນາະ. ເຊົາແລ້ວ ຊິມາຕົບຫົວໄດ້ຮູບຫຼັງຢູ່ນີ້. ໂອ້ຍ ຂ້ອຍຂໍໂທດເຮີ້ຍ ກັບໄປຢູ່ນຳຂ້ອຍຊາ. ອ້າຍຈ່ອຍເອີຍ ຂ້ອຍຊິບອກເຈົ້າເດີ ຄັນເຈົ້າບໍ່ຂ້າພໍ່ເຈົ້າຖິ້ມຈ້າງ ຂ້ອຍກໍບໍ່ເມືອ. ໂອ້ຍເນາະ.